ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນການເລືອກເອົາຄົນດີ, ມີຄວາມຮູ້, ຄວາມສາມາດ, ເປັນຕົວແທນ, ເປັນກະບອກສຽງໃຫ້ແກ່ປະຊາຊົນບັນດາເຜົ່າ ເຂົ້າໄປນັ່ງໃນສະພາ. ສະນັ້ນ ພວກເຮົາຄວນເລືອກເອົາຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານຄົບຖ້ວນ ເປັນຕົ້ນ ຕ້ອງເປັນພົນລະເມືອງລາວໂດຍກຳເນີດ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຈົງຮັກພັກດີ ແລະ ບໍລິສຸດຕໍ່ປະເທດຊາດ, ຖືເອົາຜົນປະໂຫຍດຂອງປະຊາຊົນເປັນກົກ, ຮັບໃຊ້ປະຊາຊົນຢ່າງແທ້ຈິງ, ມີຄວາມອົດທົນ, ຊື່ສັດ, ບໍ່ສວຍໃຊ້ອຳນາດ, ເດັດດ່ຽວຕ້ານການສໍ້ລາດບັງຫຼວງ, ຕ້ານພະຍາດອາຍາສິດ ແລະ ເປັນແບບຢ່າງທີ່ດີ, ກຳແໜ້ນ ແລະ ຍຶດໝັ້ນແນວທາງນະໂຍບາຍ, ລັດຖະທຳມະນູນ ແລະ ກົດໝາຍ, ເດັດດ່ຽວສູ້ຊົນເພື່ອບັນລຸເປົ້າໝາຍປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ມີລະດັບການສຶກສາຈົບຊັ້ນມັດທະຍົມຕອນຕົ້ນຂຶ້ນໄປ, ມີວິຊາສະເພາະໃດໜຶ່ງ, ມີຄວາມຮູ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານຂັ້ນພື້ນຖານ ແລະ ຕ້ອງມີສຸຂະພາບດີ. ພວກເຮົາຈົ່ງພ້ອມໃຈກັນໄປໃຊ້ສິດ, ເພາະການເລືອກຕັ້ງແມ່ນກຽດສັກສີ, ສິດ ແລະ ພັນທະຂອງພົນລະເມືອງລາວໝົດທຸກຄົນ. ເກີດພີ່ນ້ອງຊາວລາວ ຈົ່ງຮີບຟ້າວມາຮ່ວມແຮງຮ່ວມໃຈ ມາໃຊ້ສິດໃຊ້ສຽງເລືອກຜູ້ແທນ ມາໃຊ້ສິດໃຊ້ສຽງເລືອກຜູ້ແທນ ເປັນກຳລັງແຮງ. ກຳມະບານລາວ ເປັນຕົວແທນທຸກເຫຼົ່າຂອງຊາວຜູ້ອອກແຮງງານ, ປົກປ້ອງຄຸ້ມຄອງສິດຜົນປະໂຫຍດຂອງກຳມະກອນ, ສົ່ງເສີມກຳລັງແຮງງານ. ສະຫະພັນກຳມະບານລາວ ແມ່ນອົງການຈັດຕັ້ງມະຫາຊົນທີ່ກວ້າງຂວາງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ ທີ່ມີພັກປະຊາຊົນປະຕິວັດລາວເປັນແກນນຳ, ເປັນຕົວແທນໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ໃນພາລະກິດປະຕິວັດຊາດປະຊາທິປະໄຕ, ກໍຄືການປະຕິບັດສອງໜ້າທີ່ຍຸດທະສາດໃນພາລະກິດປ່ຽນແປງໃໝ່, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ກຸມພາ ປີ 1956 ໂດຍດຳເນີນການເຄື່ອນໄຫວຕາມລັດຖະທຳມະນູນ, ກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົດລະບຽບ, ສິດ ແລະ ໜ້າທີ່ຂອງສູນກາງສະຫະພັນກຳມະບານລາວ. ຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີຢ່າງສຸດໃຈ. ເຊີນເທີດພີ່ນ້ອງຊາວລາວ ຈົ່ງຮີບຟ້າວມາຮ່ວມແຮງຮ່ວມໃຈ ມາໃຊ້ສິດໃຊ້ສຽງເລືອກຜູ້ແທນ ມາໃຊ້ສິດ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ກຳລັງຈະມາເຖິງແລ້ວໃນວັນທີ 22 ກຸມພາ 2026 ນີ້. ນີ້ແມ່ນສິ່ງທີ່ພວກເຮົາທຸກຄົນຄວນຮູ້. ຜູ້ມີສິດປ່ອນບັດເລືອກຕັ້ງແມ່ນພົນລະເມືອງລາວທີ່ມີອາຍຸແຕ່ 18 ປີຂຶ້ນໄປ, ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ການປ່ອນບັດເລືອກຕັ້ງໃນແຕ່ລະໜ່ວຍເລືອກຕັ້ງຈະມີສອງหีບປ່ອນບັດ, ຄື หีບປ່ອນບັດສະມາຊິກສະພາແຫ່ງຊາດ ແລະ หีບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. ເມື່ອທ່ານໄປເຖິງສະຖານທີ່ປ່ອນບັດເລືອກຕັ້ງ, ຜູ້ມີສິດເລືອກຕັ້ງຕ້ອງສະເໜີຕົວ ແລະ ແຈ້ງບັດຢັ້ງຢືນຕໍ່ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເພື່ອຮັບເອົາບັດລົງຄະແນນສຽງທັງສອງหีບບັດ. ຜູ້ມີສິດເລືອກຕັ້ງທີ່ບໍ່ຮູ້ໜັງສື ຊຶ່ງບໍ່ສາມາດຂີດບັດດ້ວຍຕົນເອງໄດ້ນັ້ນ, ໃຫ້ແຈ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເພື່ອແຕ່ງຕັ້ງຜູ້ຮັບຜິດຊອບຊ່ວຍຂີດບັດ, ແຕ່ຕ້ອງປະຕິບັດຕາມຄວາມມັກການຊີ້ບອກຂອງຕົນເອງ ແລະ ຜູ້ກ່ຽວນຳເອົາບັດລົງຄະແນນສຽງໄປປ່ອນໃສ່ແຕ່ລະหีບບັດດ້ວຍຕົນເອງ. ໃນກໍລະນີປ່ອນບັດດ້ວຍຕົນເອງບໍ່ໄດ້, ກໍສາມາດມອບໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຜູ້ໃດຜູ້ໜຶ່ງ ຊ່ວຍເອົາບັດໄປປ່ອນໃສ່หีບປ່ອນບັດໃຫ້ ໂດຍຊ້ອງໜ້າຕົນເອງ. ຜູ້ມີສິດເລືອກຕັ້ງເຈັບປ່ວຍ, ເສຍອົງຄະ, ເຖົ້າແກ່ໄປປ່ອນບັດບໍ່ໄດ້ນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງຈັດຕັ້ງໜ່ວຍຮັບຜິດຊອບໃນການນຳເອົາหีບເຄື່ອນທີ່ໄປເອົາບັດລົງຄະແນນສຽງກັບທີ່. ຜູ້ມີສິດເລືອກຕັ້ງຫາກຂີດບັດຜິດ, ຕ້ອງສົ່ງບັດທີ່ຂີດຜິດນັ້ນຄືນ ແລ້ວຂໍເອົາບັດໃໝ່ນຳຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ. ຜູ້ມີສິດເລືອກຕັ້ງຕ້ອງປ່ອນບັດລົງຄະແນນສຽງໃສ່ແຕ່ລະหีບບັດເທື່ອລະຄົນ. ຂໍ້ມູນຈາກກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໝວດທີ 6 ມາດຕາທີ 35. ການເລືອກຕັ້ງຄັ້ງນີ້ແມ່ນສິດທິພົນລະເມືອງພື້ນຖານຂອງພົນລະເມືອງລາວທຸກຄົນ ໃນການເລືອກຜູ້ແທນປະຊາຊົນ ທີ່ຈະໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ສາວມັງກອນເປັນວັນມີຊື່ລືໄຊ ທຸກເຜົ່າຊົນລາວເໜືອກາງໃຕ້ ໂຮມແຮງໃຈມ່ວນຊື່ນສະຫຼອງ. ສາວມັງກອນເປັນວັນສົດໃສເຮືອງຮອງ ທຸກເຜົ່າຊົນຄົນລາວທັງພ້ອງ. ກອງທັບປະຊາຊົນລາວ ແມ່ນສັນຍະລັກຂອງຄວາມອົງອາດ, ຄວາມຮັກຊາດແສນສູງສົ່ງ, ບໍ່ຫວັ່ນກົວຕໍ່ສັດຕູທີ່ມາຮຸກຮານ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຢ່າງສຸດໃຈ. ມອບໄວ້ ຜ່ານເປວໄຟຟ້າຝົນລົມແດ ມາເຮົາມາຊາວປະຊາທັງຫຼາຍ ທັງຍິງແລະຊາຍລາວທັງຫຼາຍທົ່ວໜ້າ ຫັນຢ່າລືມເລືອກຜູ້ແທນເຂົ້າສະພາ ຫັນຢ່າລືມເລືອກຜູ້ແທນ. ຂໍເຊີນຊວນທຸກທ່ານໄປໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ນີ້. ການເລືອກຕັ້ງແມ່ນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບອົງການອຳນາດການປົກຄອງລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ປະຊາຊົນໃຫ້ເຂັ້ມແຂງ. ຈົ່ງພ້ອມໃຈກັນໄປໃຊ້ສິດ, ເພາະການເລືອກຕັ້ງແມ່ນກຽດສັກສີ ແລະ ສິດພັນທະຂອງພົນລະເມືອງລາວທຸກໆຄົນ. ທົ່ວແດນ.